ຫຸ້ນ ແລ້ວກໍຄຣິບໂຕເນາະ ເພື່ອປະຢັດເຫື່ອແຮງໃນການຫາເງິນຂອງຕົນເອງ ແລ້ວກໍຕົ້ນທຶນໃນການຕໍ່ຍອດເງິນໃຫ້ກັນກັບຕົນເອງເນາະ ໃນແຕ່ລະມື້, ໃນແຕ່ລະອາທິດ, ໃນແຕ່ລະເດືອນ ແລ້ວກໍໃນແຕ່ລະປີເນາະ. ເຊິ່ງໃນປັດຈຸບັນນີ້ໃນຊ່ອງທາງຄຣິບໂຕ ແລ້ວກໍໃນການລົງທຶນໃນຫຸ້ນເນາະ ຖືວ່າເປັນທີ່ສົນໃຈໃຫ້ກັນກັບຫຼາຍໆຄົນເລີຍ ທີ່ຢາກລົງທຶນເນາະ ເພື່ອຕໍ່ຍອດເມັດເງິນຂອງຕົນເອງເນາະ. ເພາະວ່າໃນການລົງທຶນທາງຄຣິບໂຕ ແລ້ວກໍໃນທາງການຖືຫຸ້ນເນາະ ພຽງພໍແຕ່ ຖ້າວ່າຖືໄລຍະຍາວເນາະ ກໍພຽງແຕ່ລໍປັນຜົນໃນສ່ວນຂອງເວລາທີ່ຕົນເອງກຳນົດເທົ່ານັ້ນເອງເນາະ ບວກກັບວິທີການສຶກສາເບິ່ງແນວໂນ້ມຂອງຕະຫຼາດເນາະ. ແຕ່ວ່າຍັງມີຫຼາຍຄົນເນາະ ທີ່ຍັງບໍ່ສາມາດທີ່ຈະກຳນົດທິດທາງການຊື້ຂາຍຂອງລາຄາຂອງຄຣິບໂຕ ຫຼືວ່າລາຄາຂອງຫຸ້ນໄດ້ຢ່າງແມ່ນຢຳເນາະ. ແຕ່ຖ້າເຈົ້າຍັງເປັນຄົນໜຶ່ງຢູ່ທີ່ສົນໃຈ ແລ້ວຢາກຈະເຕີບໂຕໃນການຫາເງິນໃນທາງຄຣິບໂຕເນາະ, ດຽວມາເອົາບົດຮຽນໂຕນີ້ໄປລອງປັບໃຊ້ເບິ່ງ. ໂຕນີ້ນີ້ຈະເປັນພື້ນຖານການລົງທຶນສຳລັບຜູ້ເລີ່ມຕົ້ນເລີຍເນາະ ໃນໂຕນີ້ເນາະ ຈະເນັ້ນໜັກສອນໃຫ້ຕັ້ງແຕ່ຂັ້ນພື້ນຖານຈົນເຖິງຂັ້ນໂປຣຟິດເລີຍເນາະ. ຄືແນວໃດລະ? ບໍ່ວ່າຈະເປັນວິທີການເລືອກຫຸ້ນເນາະ, ວິທີການເລືອກຫຸ້ນ, ຄວາມໝາຍກໍຄືວ່າໃນການລົງທຶນເນາະ ຫຼືວ່າການເລືອກຕະຫຼາດເນາະ, ການເລືອກຕະຫຼາດເນາະ, ລາຄາຂອງຫຸ້ນເນາະ, ເບິ່ງຕ່າງໆເນາະ, ເພື່ອໃຫ້ເຈົ້າເນີ້ຍສາມາດຊື້ໃນລາຄາທີ່ຕ່ຳ ແຕ່ສາມາດຂາຍໃນລາຄາທີ່ສູງໄດ້ ຫຼືໃນນາມທີ່ເຈົ້າລົງທຶນໃນລາຄາເນາະ ໃນຈຸດທີ່ເຈົ້າຈະສາມາດຊື້ທຳກຳໄລໄດ້ແບບເຕີບໂຕແບບ 1000% ຫຼືວ່າຫຼັກຫຼາຍໆພັນເປີເຊັນໄດ້ເນາະ ໃນຕາມໄລຍະເວລາທີ່ເຈົ້າກຳນົດເນາະ. ສາມາດມາເອົາບົດຮຽນໂຕນີ້ໄປປັບໃຊ້ໄດ້ເນາະ. ໂຕນີ້ນີ້ຈະເປັນບົດຮຽນຂອງອາຈານເພິ່ນເນາະ ທີ່ວ່າເປັນຄົນໄທເນາະ ເຊິ່ງເພິ່ນກະປະສົບຜົນສຳເລັດໄປແລ້ວເນາະ. ສຳລັບການລົງທຶນເນາະ ໃນທາງຄຣິບໂຕເນາະ ຖ້າສະຫຼຸບລວມແລ້ວກໍຄື ບວກກັບໃນການລົງທຶນໃນຫຸ້ນ ຖ້າເຮົາເຂົ້າໃຈໃນຮູບແບບຂອງຕະຫຼາດເນາະ ຫຼືວ່າເຮົາເຂົ້າໃຈໃນວິທີການເລືອກລາຄາເນາະ ຫຼືວ່າໃນຮູບແບບຂອງຕະຫຼາດເນາະ ກໍຈະສາມາດເຮັດໃຫ້ເຮົາປະສົບຜົນສຳເລັດໄດ້ງ່າຍເລີຍເນາະ. ເຊິ່ງໃນບົດຮຽນໂຕນີ້ກໍຈະມີຕັ້ງແຕ່ຂັ້ນພື້ນຖານເນາະ ຈົນເຖິງຂັ້ນສຳເລັດເລີຍເນາະ ໃນການກ້າວສູ່ການເປັນນັກລົງທຶນເນາະ ຫຼືວ່າຖ້າລົງທຶນໃນຄຣິບໂຕກະຄືໃນການທີ່ກ້າວສູ່ການເປັນເທຣດເດີທີ່ສຳເລັດເນາະ. ເຊິ່ງໃນຈຸດນີ້ກໍຈະມີແບບຕັ້ງແຕ່ພື້ນຖານ, ຂັ້ນກາງເນາະ, ຂັ້ນເລືອກຕະຫຼາດເນາະ, ຂັ້ນໄລຍະເວລາລົງມືເຮັດ ແລ້ວກໍຂັ້ນສູ່ຊ່ວງການຝຶກເນາະ ທີ່ປະເມີນປະສິດທິພາບຂອງຕົນເອງເນາະ ແລ້ວກໍຈົນເຖິງໃນວິທີການກ້າວເຂົ້າສູ່ຂັ້ນສຳເລັດເນາະ ຫຼືເວົ້າງ່າຍໆກໍຄືວ່າກ້າວເຂົ້າສູ່ການທີ່ເປັນນັກລົງທຶນທີ່ຊຽນໃນຫຸ້ນ ຫຼືວ່າປະສົບຜົນສຳເລັດຈາກການເປັນເທຣດເດີຟູລທາມເນາະ ຫຼືວ່າອາຊີບນັກລົງທຶນແບບເຕັມໂຕເນາະ ທີ່ອາໄສຄຣິບໂຕແລ້ວກໍຫຸ້ນເນາະ ເປັນໂຕກາງໃນການຫາເງິນເນາະ. ໃຜທີ່ວ່າຢາກເຕີບໂຕເນາະ ຫຼືວ່າຢາກຈະລົງເລິກໃນວິທີການວິເຄາະກຣາຟຫຸ້ນເນາະ ຫຼືວ່າວິເຄາະກຣາຟຂອງຄຣິບໂຕເນາະ ຫຼືການຖືຄອງແບບໄລຍະຍາວເນາະ ທີ່ຈະທຳກຳໄລໃຫ້ກັນກັບຕົນເອງເນາະ ລອງເປີດໃຈເຂົ້າມາສຶກສາ ຫຼືວ່າເຂົ້າມາແລກປ່ຽນບົດຮຽນໂຕນີ້ເບິ່ງເນາະ ເພາະວ່າໂຕນີ້ນີ້ຈະເປັນບົດຮຽນພື້ນຖານໂດຍສະເພາະໃຫ້ກັບມືໃໝ່ທີ່ຢາກຈະທຳຄວາມເຂົ້າໃຈເນາະ ແລ້ວກໍໂດຍກັບສະເພາະທີ່ຜູ້ທີ່ດຳເນີນໄລຍະໜຶ່ງແລ້ວ ແຕ່ຕ້ອງການຜົນຮັບທີ່ເຕີບໂຕຂຶ້ນກ່ອນອີກເນາະ ກໍສາມາດເຂົ້າມາແລກປ່ຽນບົດຮຽນນຳກັນໄດ້ເນາະ. ໂຕນີ້ນີ້ຂ້ອຍແບ່ງປັນແບບໃຫ້ຟຣີໆເນາະ